ທັກທາຍສະບາຍດີຍາມເຊົ້າເບິດສູ່ຜູ້ສູ່ຄົນ. ກ່ອນຈະອອກເດີນທາງກໍມາທັກທາຍສະບາຍດີຍາມເຊົ້າພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ຜູ້ຢູ່ໄກ ແລະ ຢູ່ໃກ້ ຜູ້ຮັກ ແລະ ຜູ້ຊັງ. ມາກິນກາເຟນຳພໍ່ບ້ານ. ບ້ານກຽມຊິເດີນທາງໄປທຳມາຫາກິນ. ຕື່ນເດີພີ່ນ້ອງ 3-4 ໂມງແລ້ວ. ກາເຟແລ້ວກໍເດີນທາງ ເຈີກັນຢູ່ພຸ້ນລະ ພາກໃຕ້ພຸ້ນນະພີ່ນ້ອງເດີ. ໜາວ ກຽມຊິເດີນທາງແລ້ວ ໃສ່ໝວກກ່ອນ ຂະໝອມບໍ່ຫົ່ມເທື່ອ. ພາກັນຮັກສາສຸຂະພາບເດີພີ່ນ້ອງເດີ ໃສ່ເສື້ອແຂນຍາວກັນໜາວ. ຢ່າມົວຕື່ນສາຍ ຢ່າອາຍທຳກິນ ຢ່າໝິ່ນເງິນນ້ອຍ ຢ່າຄອຍວາສະໜາ. ຕື່ນເດິກລຸກເຊົ້າໄປທຳມາຫາກິນ. ຜູ້ໃດຮັກກະຝາກກົດໄລກົດແຊ, ຖ້າຜູ້ໃດຊັງກະເລື່ອນຜ່ານເດີ. ຊັງກະຢ່າເພິ່ນເນາະ, ກິນກາເຟເຮືອນເຮົາ ກິນເຂົ້າເຮືອນເຮົາ, ຢາກກິນຫຍັງກະໄປຊື້ເອົາກິນເອງ. ບໍ່ຕ້ອງໄປຂໍກິນນຳເພິ່ນ, ເພິ່ນຊັງເຮົາເດ້. ບາງຄົນດວງດີ ບາງຄົນດວງບໍ່ດີ, ມີລູກມີເຕົ້າກໍໄດ້ກິນເຫື່ອກິນແຮງ. ຜູ້ດວງດີເດ້, ຜູ້ດວງບໍ່ດີ ລ້ຽງລູກໃຫຍ່ຂຶ້ນມາກໍບໍ່ໄດ້ກິນເຫື່ອກິນແຮງ, ແຖມຍັງບໍ່ເວົ້ານຳພໍ່ ຊັງພໍ່ອີກເນາະ. ບາງຄົນກໍເປັນແບບນັ້ນ, ມີອີພີ່ອີນ້ອງເຂົາກໍເບິ່ງກະແຍງ, ຍາມເຮົາມີນັ້ນ ພີ່ນ້ອງກໍວ່າເຮົາດີ, ຍາມເຮົາໝົດໂຕ ອີພີ່ອີນ້ອງກໍບໍ່ມີໃຜເວົ້ານຳ, ລູກເຕົ້າເຫຼົ່າກໍ ໝູ່ຄູ່ ຍາດຕິໂກໂຫຕິກາ ບໍ່ມີໃຜເວົ້ານຳລະ. ສະໄໝແຕ່ກີ້ພໍ່ບ້ານກະພໍມີຢູ່ມີກິນໜ້ອຍໜຶ່ງວ່າຊັ້ນຊະ, ກໍບໍ່ລ່ຳລວຍ, ໝູ່ກໍບໍ່ອຶດ, ບໍ່ອຶດແຕ່ຄົນໂທຫາ. ມື້ໜຶ່ງນີ້ 20-30 ສາຍບໍ່ທັນຄ່ຳ ເຂົາໂທຫາ. ດຽວນີ້ເຮົາຂີ່ລົດຈັກໄປຕາມທາງນີ້ ເຮົາຂີ່ລົດຈັກແງນໆໆໄປນີ້ ເຂົາຂີ່ລົດໃຫຍ່ ເຮົາບີບແກໃສ່ເຂົາ, ລົດຈັກນະບີບແກໃສ່ລົດໃຫຍ່ ເຂົາບໍ່ຫຼຽວແລລະ ເຂົາບໍ່ຖາມຊ້ຳ, ຮອດບ່ອນກໍບໍ່ຖາມ. ພວກມີລົດມີລາງໃຫຍ່ເຂົາ ຄົນທີ່ເຄີຍຮູ້ຈັກກັບພໍ່ບ້ານ ເກີດເປັນຄົນຂີ້ຄຸຍ ເກີດເປັນຄົນ ຄືວ່າແຫຼະເນາະ, ເຮົາກໍບໍ່ໄດ້ວ່າເພິ່ນດອກ, ເພິ່ນມີ ເຮົາບໍ່ມີ, ເຂົາບໍ່ຢາກລົມນຳຄົນຈົນນະພີ່ນ້ອງ, ຄົນຈົນເຂົາບໍ່ຢາກລົມນຳ. ແມ້ແຕ່ຜູ້ຍິງທຸກມື້ນີ້ນະ ຜູ້ແສຜູ້ສາວ ແມ່ຮ້າງນາງໝ້າຍຫຍັງກະຢ່າ ໂທມາເນາະ ແຊັດມາແຕັກໆໆ ມາຫາພໍ່ບ້ານນະ, ຄົນທີ່ເຂົາລົມກັບພໍ່ບ້ານນະ, ເຂົາລົມມານີ້ ເຂົາບໍ່ລົມເພື່ອຫຍັງເດ້, ເຂົາລົມເພື່ອຢາກໄດ້ເງິນ ຢາກໄດ້ຄຳ ຢາກມີລົດເນາະ, ແຕ່ພໍ່ບ້ານບໍ່ມີ ຍອມ. ຖ້າຜູ້ຍິງປະເພດນີ້ນະ ຊິແຊັດມາໂທມາຫັ້ນນະ ໜຶ່ງ ຊວນໄປກິນເຫຼົ້າກິນເບຍ ຫ້າມໂທມາ, ສອງ ຖາມເລື່ອງເງິນເລື່ອງຄຳ ຫ້າມໂທມາ ຫ້າມແຊັດມາ, ສາມ ວ່າມີລົດມີລາງບໍ່ ຫ້າມແຊັດ ຫ້າມໂທມາເດັດຂາດ. ພໍ່ບ້ານຄົນທຸກຄົນຈົນ ບໍ່ມີຫຍັງ ໃຫ້ຮູ້ແຕ່ມື້ນີ້ເນາະ, ນີ້ບອກໄວ້ໃນຄລິບນີ້ ຈົນ ບໍ່ມີຫຍັງ, ແຕ່ໝູ່ຄູ່ເຂົາຍັງບໍ່ເວົ້ານຳລະ ຍ້ອນເຮົາຈົນ. ຖ້າເຮົາລວຍ ມື້ໃດມື້ໜຶ່ງເຮົາລວຍຂຶ້ນມາປຶບ ແຕ່ກໍຄືຊິບໍ່ມີໂອກາດດອກ, ບຸນວາສະໜາເຮົາມັນມີສ່ຳນີ້ ເຮົາສ້າງມາໄດ້ສ່ຳນີ້. ຄັນຖ້າເຮົາລ່ຳເຮົາລວຍນີ້ ກໍຊິມີຄົນໂທຫາຢູ່ເນາະ. ໂອເຄ ບາຍບາຍ ຝາກໄວ້ໃຫ້ຄິດເດີ. ເຈີກັນຢູ່ລາວໃຕ້.